ກາບຄຳສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ ຢູ່ຝັ່ງລາວ ຝັ່ງໄທ ຕ່າງປະເທດ ກໍກາບຄຳວ່າສະຫວັດດີ ແລະ ສະບາຍດີພີ່ນ້ອງ. ມື້ນີ້ກໍເຂົ້າສູ່ຊ່ອງບ່າວບອຍ Channel ຄົນເກົ່າຄົນເດີມ ເພີ່ມເຕີມຄືບ່າວບອຍມາຖ່າຍຄລິບຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວບອຍກໍມາຖ່າຍຄລິບທີ່ບ້ານກຸດບອນເໜືອ ເມືອງຈຳພອນ ແຂວງສະຫວັນນະເຂດຄືເກົ່າພີ່ນ້ອງເອີຍ. ມື້ນີ້ເຂດບ້ານຂອງບ່າວບອຍເອງພີ່ນ້ອງເອີຍ. ບ່າວບອຍກໍຊິພາພີ່ນ້ອງໄປຕິດຕາມຮັບຊົມກັບເຮືອນຂອງນ້ອງເອື້ອຍເພິ່ນເນາະ ຫຼືວ່າແນວໃດກໍໄປຕິດຕາມຮັບຊົມນຳກັນເລີຍພີ່ນ້ອງ. ມາເຖິງເຮືອນເຖິງຊານເພິ່ນແລ້ວພີ່ນ້ອງເອີຍ. ໂອ້ ຂໍອະນຸຍາດຂຶ້ນເຮືອນແດ່ເດີ. ໂອ້ ເຮືອນຊານບ້ານແປ້ນເພິ່ນກໍປະມານນີ້ເນາະ. ໂອ້ ໃສ່ເກີບຂຶ້ນໄດ້ເລີຍເນາະ. ສະບາຍດີນ້ອງ ສະບາຍດີ. ຢູ່ເຮືອນຈັກຄົນນີ້? ຢູ່ສາມສີ່ຄົນນີ້ບໍ່? ໂອ້ ໂອ້ ລູກເຈົ້າບໍ່ເອື້ອຍນີ້? ໂອ້ ລູກເຈົ້າໝົດ. ກິນບໍ່? ບໍ່ໄດ້ໄປທີ່ໃດ ກິນເຮືອນ. ອໍ ຢູ່ເຮືອນ. ແລ້ວລູກຜົວເຈົ້າໄປໃສລະ? ໄປຖັງໄຂ່ມົດແດງ. ໂອ້ ຖັງໄຂ່ມົດແດງ. ຄັນໄດ້ແລ້ວກໍໄດ້ເຂົ້າກິນ. ໂອ້ ຄັນໄດ້ນະ ບໍ່ໄດ້ແລ້ວກໍບໍ່ໄດ້ກິນ. ໂອ້ ບໍ່ໄດ້ກໍບໍ່ໄດ້ກິນ. ມັນຫາບໍ່ໄດ້ຄືແຕ່ເກົ່າ. ແມ່ນຢູ່. ພຸ້ນລົງທາງກໍນ້ຳຫຼາຍ ລົງບໍ່ໄດ້. ໂອ້ ຫາບໍ່ໄດ້ ແມ່ນຢູ່. ນ້ຳໃຫຍ່ມັນລົງບໍ່ໄດ້. ເຂົາດຳນາໝົດແລ້ວ ມັນລົງບໍ່ໄດ້. ມີລູກຢູ່ຈັກຄົນນະ ລູກເຈົ້ານະ? ທັງໝົດສາມ ສີ່ ສີ່ຄົນ. ຜູ້ໜຶ່ງໄປນັ້ນ ໄປເຮັດງານ. ໂອ້ ໄປຍິງກະປອມ. ນີ້ກໍໄປຍິງ. ແລ່ນໄປມາ ໄປຍິງກະປອມນະພີ່ນ້ອງເອີຍ. ພໍໄດ້ ມື້ນີ້ໄດ້ກິນເຂົ້າກັບຫຍັງແລ້ວບໍ່? ໄດ້ກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າກັບ ສົມຜັກເຮັດເອົາເອງບໍ່? ໂອ້ ເຮັດເອົາເອງ. ເຂົ້ານ້ຳຈຳປາກະພໍມີກິນຢູ່ບໍ່ເອື້ອຍ? ບໍ່ມີກິນບໍ່ ມື້ນັ້ນວານຄືນກໍນັ່ງແລງນັ່ງງານ. ໂອ້ ບໍ່ມີເນາະ ເອົາໄປຂໍນຳ ໄດ້ຂອງຝາກ ໄດ້ຂອງຝາກ ຂໍໄດ້ກິນ. ໂອ້ ຂໍນຳ ຝາກກໍບໍ່ໄດ້ກິນ. ໂອ້ ຂໍນຳຊາວບ້ານຊາວເມືອງເພິ່ນນີ້ບໍ່? ເທື່ອເຮົາໄດ້ເງິນກໍໄດ້ກິນ ເທື່ອບໍ່ໄດ້ເງິນກໍບໍ່ໄດ້ກິນ. ໂອ້ ໂດຍ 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 ເທື່ອໄດ້ 20 ພັນກໍຊື້ນຳເຂົາ. ຊື້ນຳ ທຳໄດ້. ມື້ນີ້ບໍ່ໄດ້ໄປຫາຢູ່ຫາກິນ ແຕ່ລະມື້ເອື້ອຍກໍໄປຫາຢູ່ຫາກິນເນາະ. ມີມື້ນີ້ແຫຼະ ມັນບໍ່ໄດ້. ມັນຫາບໍ່ໄດ້ເນາະພີ່ນ້ອງ ເພິ່ນກໍຫາບໍ່ໄດ້ພີ່ນ້ອງເອີຍ ເພິ່ນກໍບໍ່ໄດ້ຫາຢູ່ຫາກິນ. ໄຮ່ນາຕາກ້າບໍ່ມີບໍ່ເອື້ອຍ? ບໍ່. ໂອ້ ໄຮ່ນາຕາກ້າກໍບໍ່ມີພີ່ນ້ອງເອີຍ. ແຕ່ພໍ່ແມ່ ຕັ້ງແຕ່ພໍ່ຕັ້ງແຕ່ແມ່ເນາະ ຄືວ່າແຫຼະ ເພິ່ນກໍບໍ່ມີໄຮ່ນາຕາກ້າພີ່ນ້ອງເອີຍ ເພິ່ນກໍເປັນໜ້າສົງສານ. ເຂົ້ານ້ຳຈ້ຳປາກໍບໍ່ຄ່ອຍພໍຢູ່ພໍກິນເນາະ ກໍບໍ່ມີເລີຍແຫຼະເນາະ ຂາດແລງຂາດງາຍເນາະເອື້ອຍ. ລາງເທື່ອກໍນັ່ງຢູ່ ລາງເທື່ອກໍບໍ່ໄດ້ກິນ ແລ້ວກໍນັ່ງຢູ່. ນັ່ງຢູ່ກະ ລູກເຕົ້າເດ້ຊະ? ເຂົາກໍອົດເອົາ. ໂອ້ ອົດເອົາຄືກັນ. ບໍ່ມີແລ້ວກໍອົດ. ໂອ້ ແຕ່ສົງສານເນາະ ສົງສານເດັກນ້ອຍນີ້ແຫຼະ ບໍ່ໄດ້ຢູ່ໄດ້ກິນ. ລາງເທື່ອເຂົາກໍກິນໝາກມ່ວງແລະຕາງເຂົ້າ. ໂອ້ ລາງເທື່ອກໍບໍ່ມີ ກິນໝາກມ່ວງຕາງເຂົ້າ. ກິນໝາກມ່ວງຕາງເຂົ້າ ຄືວ່າແຫຼະ ເພິ່ນກໍບໍ່ມີພີ່ນ້ອງເອີຍ. ຖ້າພີ່ນ້ອງທ່ານໃດຢາກຊ່ອຍເຫຼືອເພິ່ນ ກໍເອື້ອຍເພິ່ນກໍຕິດຕໍ່ທາງຊ່ອງບ່າວບອຍ Channel ໄດ້ພີ່ນ້ອງເອີຍ. ບ່າວບອຍຊິໄດ້ເປັນສະພານບຸນໃຫ້ເນາະພີ່ນ້ອງເນາະ ຈະໄດ້ຫາ ຈະໄດ້ເປັນສະພານບຸນໃຫ້ພີ່ນ້ອງເນາະ. ນີ້ບ່າວບອຍກໍໄດ້ມາຖ່າຍເອື້ອຍເພິ່ນ. ອາຍຸຈັກປີເດນະເຈົ້ານະ? ຂ້ອຍບໍ່ຈັກ. ໂອ້ ບໍ່ຮູ້. ໂອ້ ແລະລູກເດ ຮູ້ຈັກຢູ່ບໍ່ຈະ? ລູກກໍຄືກັນ. ບໍ່ຮູ້ເລີຍຕິ? ໂອ້ ແຕ່ແມ່ ຮັບຊື້ຕົວນີ້. ຊື່ຫຍັງຊະຄົນນີ້ນະ? ຊື່ລີຂ້ອຍ. ຊື່ລີ. ໂອ້ ໂດຍ ນ້ອງລີເນາະ. ໂດຍ. ອັນນີ້ເດ້ຊະ? ເຂົາ. ຊື່ເຂົາ. ຄົນນີ້ເດ້ຊະ? ເສັງ. ຊື່ເສັງ. ໂອ້ ນ້ອງເສັງ. ນ້ອງເສັງ. ຊື່ເອື້ອຍຫຍັງຊະເຈົ້ານະ? ປັອກ. ໂອ້ ເອື້ອຍປັອກ. ພີ່ນ້ອງເອີຍ ນີ້ແຫຼະເພິ່ນກະທຸກຍາກພີ່ນ້ອງເອີຍ ບໍ່ມີເຂົ້າບໍ່ມີນ້ຳກິນເນາະ ແຕ່ລະມື້ແຕ່ລະວັນກະ ມື້ນີ້ເພິ່ນບໍ່ໄດ້ໄປຫາຢູ່ຫາກິນ ແຕ່ລະມື້ເພິ່ນກະໄປຫາຫອຍ ຫາຂຸດຫາໄຂ່ມົດແດງເນາະ ມາແລກເຂົ້າເພິ່ນ ແມ່ນບໍ່ເອື້ອຍ? ປະມານນັ້ນແຫຼະພີ່ນ້ອງ ຫາບໍ່ໄດ້ຄືວ່າແຫຼະ ບ້ານເຮົາກໍມັນແຫ້ງແລ້ງຄືວ່າແຫຼະ ເພື່ອຊິຫາໄດ້ ເອົາເພິ່ນຫາຂຽດມັນກໍບໍ່ໄດ້. ຫາຂຽດຫາກົບກໍບໍ່ໄດ້ ບາງມື້ກໍຈົນບໍ່ໄດ້ກິນເຂົ້າເລີຍເນາະ ບໍ່ມີເຂົ້າກິນກໍບໍ່ໄດ້ກິນ ນັ່ງຢູ່ຊື່ໆ ຄືວ່າແຫຼະ ຕາມ ກະມີຄົນມາຊ່ອຍເຫຼືອຢູ່ບໍ່ເອື້ອຍ? ມາແຕ່ເຫິງ. ໂອ້ ມາແຕ່ເຫິງເນາະ ເຂົາເບົາແສນບໍ່? ໝົດເດືອນໜຶ່ງ. ໂອ້ ທີມງານເຂົາເບົາແສນບໍ່? ນີ້ຂ້ອຍເຄີຍເບິ່ງເຂົາເຮັດເຮືອນໃຫ້ເຈົ້າບໍ່ນີ້ ເຮືອນນີ້ບໍ່? ເຮືອນນີ້ ເຮືອນລຸງຂ້ອຍ. ໂອ້ ເຮືອນລຸງ ເຂົາຊື້ຝາກະຕານມາໃຫ້ບໍ່? ເອີ ຊື້ຝາກະຕານ. ຊື້ຝາກະຕານມາໃຫ້ພີ່ນ້ອງເອີຍ ເພິ່ນກໍບໍ່ມີພີ່ນ້ອງເອີຍ ເຂົ້ານ້ຳຈຳປາກໍບໍ່ມີ ໄຮ່ນາຕາກ້າເພິ່ນກໍບໍ່ມີພີ່ນ້ອງເອີຍ ຖ້າ FC ທ່ານໃດຢາກຊ່ອຍເຫຼືອເພິ່ນກໍຕິດຕໍ່ທາງຊ່ອງບ່າວບອຍ Channel ໄດ້ເນາະພີ່ນ້ອງເນາະ ບ່າວບອຍຈະໄດ້ເປັນກຳລັງໃຈໃຫ້ເນາະພີ່ນ້ອງ. ບໍ່ໄດ້ໄປໂຮງຮຽນບໍ່ລະ? ບໍ່ມີຊົງເສື້ອ. ບໍ່ມີຊົງເສື້ອ. ໂດຍ. ໂອ້ ເຄີຍໄດ້ເຂົ້າຢູ່ບໍ່ໂຮງຮຽນ? ບໍ່ເຄີຍ. ບໍ່ເຄີຍເລີຍ. ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າຈັກຄົນເລີຍບໍ່ເອື້ອຍ? ບັກນັ້ນເຂົ້າ ບັກກໍໄປ. ອໍ ໄປຫຼິ້ນເຂົາ. ແລ້ວມັນກໍ ມີລົດຄຸມຢູ່ບໍ່ແກ້ວ ເຂົາກໍມັນຊິໄດ້ໄປ. ເພິ່ນກໍບໍ່ມີລົດບໍ່ມີລາງພີ່ນ້ອງເອີຍ ລູກເຕົ້າກໍບໍ່ໄດ້ຮ່ຳບໍ່ໄດ້ຮຽນນະ ຄືວ່າ ສົງສານເພິ່ນ ບໍ່ມີເງິນບໍ່ມີຄຳ ທຸກຍາກ ເຂົ້ານ້ຳຈຳປາກໍບໍ່ມີ ເພິ່ນກໍຢາກໄປຢູ່ພີ່ນ້ອງເອີຍ ກໍຢາກໄປຮ່ຳໄປຮຽນຢູ່ບໍ່ລະ? ໂດຍ. ໂອ້. ຫື? ຄົນນີ້ກໍຢາກໄປຮຽນຢູ່ຫວາ? ໄປ. ໂອ້. ຊື້ໄປ ເອີ ຊື້ໄປ. ມື້ນີ້ໄດ້ກິນເຂົ້າແລ້ວບໍ່ລະ? ຍັງບໍ່ໄດ້ກິນ. ຍັງບໍ່ມີເຂົ້າຫວາ? ໂດຍ. ອໍ ບໍ່ມີເຂົ້າ. ໂດຍ. ໜ້າສົງສານນ້ອງເພິ່ນພີ່ນ້ອງເອີຍ ນ້ອງເພິ່ນບໍ່ມີເຂົ້າກິນ ພໍ່ເພິ່ນກໍໄປຫາໄຂ່ ແຍ່ໄຂ່ມົດແດງ ພໍໄດ້ລ້ຽງຄອບຄົວເພິ່ນເນາະ ແຕ່ລະມື້ກໍບໍ່ກຸ້ມຢູ່ກຸ້ມກິນເລີຍເນາະເອື້ອຍເນາະ ຂາດເຂີນຫຼາຍຢ່າງພີ່ນ້ອງເອີຍ ເອື້ອຍນີ້ຂາດເຂີນຫຼາຍຢ່າງ ໄຟຟອກໄຟຟ້າມີນະບໍ່ເອື້ອຍ? ບໍ່ມີ. ໄຟຟ້າກໍບໍ່ມີ. ນ້ຳກິນກໍບໍ່ມີ. ນ້ຳກິນກໍບໍ່ມີ ນ້ຳໃນກໍບໍ່ມີເນາະ. ລົງໄປຕັກຢູ່ຫ້ວຍ. ລົງໄປຕັກຢູ່ຫ້ວຍ ໂອ້. ກິນກໍກິນນ້ຳຫ້ວຍບໍ່? ບໍ່ ຂໍກິນເຂົາ. ໂອ້ ຂໍກິນນ້ຳເຂົາ ນ້ຳກອກບໍ່ ຫຼືວ່ານ້ຳຫຍັງ ຂໍນ້ຳເຂົາ? ນ້ຳກະຖັງນະ. ໂອ້ ນ້ຳກອກນັ້ນແຫຼະ. ແລະເອື້ອຍເພິ່ນກໍຂໍກິນນ້ຳກອກນ້ຳຫຍັງນຳເພິ່ນເນາະພີ່ນ້ອງເນາະ ນ້ຳໃຊ້ນ້ຳຫຍັງກໍຢູ່ໃນຫ້ວຍນີ້ແຫຼະ ກະຫ້ວຍແຕ່ນີ້ກໍບໍ່ໄກປານໃດພີ່ນ້ອງເອີຍ ຖ້າເພິ່ນກໍເປັນຕາສົງສານພີ່ນ້ອງເອີຍ ຖ້າພີ່ນ້ອງເຫັນກໍຊ່ອຍ ໂອເຄ. ຢາກຊ່ອຍເອື້ອຍເພິ່ນກໍຕິດຕໍ່ທາງຊ່ອງບ່າວບອຍໄດ້ເດີພີ່ນ້ອງເດີ. ນີ້ແຫຼະເອື້ອຍເພິ່ນກໍສົງສານລູກເຕົ້າເພິ່ນກໍບໍ່ໄດ້ກິນເຂົ້າພີ່ນ້ອງເອີຍ. ຫຳບໍ່ໄດ້ກິນເຂົ້າຈັກມື້ເລີຍລະ? ເຮີ້ຍ ຮະ? ບໍ່ໄດ້ກິນເຂົ້າ ສອງສາມມື້ ສອງສາມມື້ແລ້ວ. ໂດຍ. ໂອ້ ເພິ່ນບໍ່ໄດ້ກິນເຂົ້າສອງສາມມື້ແລ້ວຫຼາຍ. ຢູ່ໄດ້ແນວບໍ່ກິນເຂົ້າ ບໍ່ຢາກບໍ່ຫຳ ບໍ່ມີເນາະ. ໂດຍ. ໂອ້ ມັນບໍ່ມີເດ້ພີ່ນ້ອງເອີຍ ເພິ່ນບໍ່ມີ ເພິ່ນກໍບໍ່ໄດ້ກິນ ຄັນມີກໍ ຄັນບໍ່ມີແນວໄປແລກໄປຂໍກໍບໍ່ໄດ້ໄປຂໍກໍບໍ່? ບໍ່ໄດ້. ໂດຍ. ໄປຂໍກໍໄດ້ຫຼາຍຢູ່ບໍ່ແຕ່ລະເທື່ອ? ມີເງິນແລ້ວກໍບໍ່ໄດ້ ມີເງິນ 20,000 ໄດ້ກິນ. ໂອ້. ເທື່ອຊື້ເຂົ້າຖົງຢາງຕີນ້ອຍນີ້ນະ ພໍໄດ້ມາເທື່ອດຽວລະ. ໂອ້ ພໍໄດ້ມາເທື່ອດຽວ. ແມ່ນ ລູກເຕົ້າກໍຫຼາຍເນາະ ແມ່ນ ເອື້ອຍເພິ່ນກໍລູກເຕົ້າຫຼາຍພີ່ນ້ອງເອີຍ. ຖ້າບ່າວບອຍເວົ້າຜິດຕົວໃດກໍຂໍໂທດຂໍອະໄພນຳເດີພີ່ນ້ອງເນາະ. ນີ້ແຫຼະເຮືອນເພິ່ນ ເຮືອນຊານບ້ານແປ້ນເພິ່ນກໍປະມານນີ້ພີ່ນ້ອງ. ເພິ່ນກໍຂາດເຂີນຫຼາຍຢ່າງເນາະ ເຂົ້ານ້ຳຈຳປາກໍບໍ່ມີພີ່ນ້ອງເອີຍ. ສົງສານ ນີ້ແຫຼະນ້ອງນຸ່ງແນ່ ບໍ່ໄດ້ກິນເຂົ້າກິນນ້ຳ. ແນວໃດພີ່ນ້ອງເອີຍ ບ່າວບອຍກໍຊິຫາເງິນໃຫ້ນ້ອງເພິ່ນໄປ ພໍໄດ້ກິນເຂົ້າກິນນ້ຳເລັກໆນ້ອຍໆ ພີ່ນ້ອງເອີຍ. ບ່າວບອຍກໍມີເງິນ 20,000 ໃຫ້ນ້ອງເພິ່ນເນາະພີ່ນ້ອງເນາະ. ນີ້ແຫຼະ ບ່າວບອຍກໍບໍ່ມີເງິນຄືກັນ ໃຫ້ພໍ ໃຫ້ຄົນນີ້ໄວ້ຊື້ເຂົ້າກິນເດີຫຼ້າເດີ. ໂດຍ. ຊື້ເຂົ້າຊື້ນ້ຳກິນ ພານ້ອງພານຸ່ງກິນເດີນ້ອງເດີ. ໂດຍ. ພໍໄດ້ກິນ ບ່າວກໍບໍ່ມີ ຖ້າບ່າວມີບ່າວກໍຊິໃຫ້ຫຼາຍກວ່ານີ້ຄືກັນ ບ່າວກໍບໍ່ມີເນາະ. ກິນເຂົ້າກິນນ້ຳເນາະ ຄືວ່າແຫຼະ ເພິ່ນກໍບໍ່ມີເຂົ້າມີນ້ຳພີ່ນ້ອງເອີຍ. ເຮືອນຊານເພິ່ນ ລູກເຕົ້າເພິ່ນກໍຫຼາຍ ມື້ນີ້ເອື້ອຍເພິ່ນກໍບໍ່ໄດ້ໄປຫາກິນພີ່ນ້ອງ ຖ້າໄປຫາກິນໄດ້ກໍໄປແລກເຂົ້າເພິ່ນເນາະເອື້ອຍ. ແລກມື້ໜຶ່ງໄດ້ປະມານຈັກໂລແຫຼະ ຄັນວ່າແລກ? ຮະ? ໂອ້ ຮອດໂລ ຖົງຢາງປີນ້ອຍໆ. ໂອ້ ຖົງຢາງປີນ້ອຍໆ ໄດ້ຈັກມື້ແຫຼະ ຄັນໄດ້ວັນ? ມາເທື່ອດຽວ ກໍງ່າຍເນາະ ມາເທື່ອດຽວ ຄືວ່າແຫຼະ ເພິ່ນກໍມາເທື່ອດຽວພີ່ນ້ອງເອີຍ ໄດ້ກໍແຄ່ກິນຄາບດຽວແຫຼະເນາະເອື້ອຍເນາະ. ເພິ່ນກໍກິນກໍໄດ້ແຄ່ຄາບດຽວພີ່ນ້ອງເອີຍ. ກົດໄດ້ເຫຼີ? ຄືວ່າແຫຼະ ສົງສານແຕ່ນ້ອງແຕ່ນຸ່ງເພິ່ນນີ້ແຫຼະ ກໍບໍ່ໄດ້ກິນ ເອື້ອຍເພິ່ນກໍສົງສານຄືກັນພີ່ນ້ອງເອີຍ. ເພິ່ນກໍບໍ່ມີຫຍັງ ມື້ໃດບໍ່ໄດ້ໄປຫາກິນ ບໍ່ໄດ້ພານ້ອງພານຸ່ງໄປຫາ ກໍບໍ່ໄດ້ໄປແລກເຮືອນເພິ່ນເນາະ ກໍບໍ່ມີຫຍັງກິນເນາະ ຄືວ່າຢູ່ຊື່ໆເນາະ. ມື້ນັ້ນກໍຄືວ່າອົດເບິດມື້ເນາະ. ອົດເບິດມື້. ໄປຫາຂໍເຮືອນເຂົາ. ເຮົາບໍ່ມີຂອງແລກຂອງປ່ຽນກໍບໍ່ກ້າຂໍເພິ່ນເນາະເອີຍ. ປະມານນັ້ນພີ່ນ້ອງເອີຍ ກໍບໍ່ມີຂອງແລກຂອງປ່ຽນກໍບໍ່ກ້າ. ເຮືອນຊານມັນ ດິນກໍດິນເອື້ອຍເອງບໍ່ ຫຼືວ່າ ຮະ? ໂອ້ ມີຊ່ຳປຸກເຮືອນນີ້ແຫຼະ. ໂອ້ ເພິ່ນກໍມີດິນພໍໄດ້ລົມແຕ່ເຮືອນພີ່ນ້ອງເອີຍ ກໍປູກຜັກປູກຫຍ້າຢູ່ບໍ່ເອີຍ? ອໍ ປູກຜັກແລ້ວກະ ຄັນໄດ້ຫຼາຍກະຂາຍບໍ່ ຫຼືວ່າເອົາໄປແລກເຂົ້າເພິ່ນບໍ່? ບໍ່ໄດ້ຂາຍ. ປູກ ໂອ້ ບໍ່ພໍຊິເປັນ ປູກພໍໄດ້ໃສ່ຕົ້ມໃສ່ແກງເນາະ. ເປັນລູກເຫັດ ປູກເປັນ. ໂດຍ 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 ເພິ່ນກໍປູກປະມານນີ້ພີ່ນ້ອງ. ກະຕູ້ກະວ່າຊິ ນີ້ແຫຼະພີ່ນ້ອງເອີຍ ເອື້ອຍເພິ່ນກໍຢູ່ກັບລູກເພິ່ນເນາະ ມື້ນີ້ກໍລ້ຽງລູກເນາະ ພໍ່ໄປຫາກິນເນາະ. ມາແຕ່ລະເທື່ອພໍ່ກໍໄດ້ຫຼາຍຢູ່ບໍ່ ໄປຫາແຕ່ລະເທື່ອກໍໄດ້? ບາງເທື່ອກໍບໍ່ໄດ້ ບາງເທື່ອກໍບໍ່ໄດ້ ບໍ່ໄດ້ກໍບໍ່ໄດ້ກິນແຫຼະເນາະ. ບໍ່ໄດ້ກິນ. ຄັນໄດ້ກໍພໍໄດ້ໄປແລກເຂົ້າເພິ່ນກໍພໍໄດ້ກິນເນາະ. ຕາສົງສານ ສົງສານນ້ອງໆ ແລະ ສົງສານເອື້ອຍເພິ່ນພີ່ນ້ອງເອີຍ. ເອື້ອຍເພິ່ນກໍບໍ່ມີພີ່ນ້ອງເອີຍ ທຸກຍາກເຮືອນຊານບ້ານແປ້ນເພິ່ນກໍບໍ່ມີພີ່ນ້ອງເອີຍ. ຖ້າ FC ທ່ານໃດເຫັນກໍສົງສານລູກເພິ່ນ ສົງສານເອື້ອຍເພິ່ນ ກໍຕິດຕໍ່ທາງຊ່ອງບ່າວບອຍໄດ້ພີ່ນ້ອງເອີຍ ບ່າວບອຍຈະໄດ້ເປັນສະພານບຸນໃຫ້ພີ່ນ້ອງເອີຍ. ບ່າວບອຍກໍຊິຂໍຖ່າຍລອບໆບ້ານໜ້ອຍເດີເອື້ອຍເດີ. ເຮືອນເອື້ອຍມີທີ່ຢູ່ທີ່ນອນຢູ່ບໍ່? ບໍ່ຄ່ອຍມີເນາະ. ບໍ່ໄດ້ມີຫຍັງເລີຍ. ຖ້ວຍບ່ວງກໍບໍ່ຄ່ອຍມີປານໃດເນາະເອື້ອຍ ແມ່ນບໍ່? ຖ້ວຍບ່ວງກໍບໍ່ຫຼາຍເນາະ ກໍພໍໄດ້ແຕ່ຕັກຖ້ວຍສອງໃບສາມໃບນີ້ແຫຼະເນາະ. ເຂົ້ານ້ຳຈຳປາກໍບໍ່ມີພີ່ນ້ອງເອີຍ ເອື້ອຍລ້ຽງລູກຫຼາຍຄົນ ຄືວ່ານ້ຳໃນກໍບໍ່ມີ ໄຟຟອກໄຟຟ້າກໍບໍ່ມີ. ຄັນບໍ່ມີໄຟເວລານັ້ນກໍເອົາຫຍັງສະເຍືອງ ເວລາກິນເຂົ້າກິນນ້ຳ? ລາງເທື່ອກໍໄຕ້ແຕ່ອັນນັ້ນ ທຽນເອົາ. ໂອ້ ໄຕ້ທຽນ. ເພິ່ນກໍພານ້ອງໄຕ້ທຽນເນາະ ລູກເພິ່ນໄຕ້ທຽນພີ່ນ້ອງ. ເຮືອນຊານບ້ານແປ້ນເພິ່ນກໍປະມານນີ້ພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ນີ້ແຫຼະ ເພິ່ນກໍຢູ່ສາມ ສີ່ ຫ້າຄົນ ລວມທັງໝົດນະ ເຮືອນເຈົ້າມີຈັກຄົນນະ ລູກເຈົ້າ ທັງພໍ່ທັງແມ່? ມີແຕ່ພໍ່ ໜຶ່ງ ສອງ ສາມ ສີ່ ຫ້າ ປະມານຫົກຄົນ ຮອດບໍ່? ອໍ ຫົກຄົນເນາະ. ຊັ້ນກະ ບ່າວບອຍກະຊິລາພີ່ລານ້ອງ ກະຊິຖາມເອື້ອຍກະຊ່ຳນີ້ແຫຼະເນາະເອື້ອຍເນາະ. ໂດຍ. ສະບາຍດີເອື້ອຍ. ສະບາຍດີ. ສະບາຍດີນ້ອງຫຼ້າ. ໃນເຮືອນຊານບ້ານແປ້ນເພິ່ນພີ່ນ້ອງເອີຍ ເພິ່ນກໍໃສ່ຜ້າກະຕາດຂາດໆ ພີ່ນ້ອງເອີຍ. ນີ້ແຫຼະ ເຮືອນເພິ່ນກໍປະມານນີ້ແຫຼະພີ່ນ້ອງເອີຍ. ໜ້າສົງສານພີ່ນ້ອງເອີຍ ຖ້າທີ່ທ່ານໃດເຫັນກະຢາກຊ່ອຍເຫຼືອເພິ່ນກະຊ່ອຍໄດ້ພີ່ນ້ອງເອີຍ ຕິດຕໍ່ທາງຊ່ອງບ່າວບອຍ Channel ໄດ້ພີ່ນ້ອງເອີຍ. ບ່າວບອຍຊິໄດ້ເປັນກຳລັງໃຈໃຫ້ ແລະ ເປັນສະພານບຸນໃຫ້. ຖ້າບ່າວບອຍເວົ້າຜິດປະການໃດ ຂໍໂທດຂໍອະໄພນຳເດີພີ່ນ້ອງເດີ. ບ່າວບອຍກຳລັງຄລິບນ້ອງໃໝ່ນີ້ແຫຼະພີ່ນ້ອງ. ເຮືອນຊານບ້ານແປ້ນເພິ່ນກໍປະມານນີ້ພີ່ນ້ອງ. ນີ້ລູກເຕົ້າເພິ່ນກໍຫຼາຍຄົນພີ່ນ້ອງເອີຍ ໜ້າສົງສານ. ນ້ອງເພິ່ນບໍ່ໄດ້ກິນເຂົ້າສອງມື້ສາມມື້ແລ້ວພີ່ນ້ອງເອີຍ. ເພິ່ນບໍ່ມີເນາະພີ່ນ້ອງເນາະ. ຖ້າມື້ນີ້ເພິ່ນກໍບໍ່ໄດ້ໄປຫາຢູ່ຫາກິນ ເພິ່ນຢູ່ເຮືອນພໍດີ ບ່າວບອຍກໍໄດ້ມາຮອດເຮືອນຮອດຊານເພິ່ນພໍດີເນາະ. ກໍເພິ່ນຢູ່ບ້ານຢູ່ເຮືອນພໍດີເນາະ. ນີ້ແຫຼະສວນຜັກສວນຫຍ້າເພິ່ນກໍປູກຢູ່ພີ່ນ້ອງເອີຍ. ແຕ່ມັນບໍ່ເປັນພີ່ນ້ອງ ບໍ່ມີປຸຍ ບໍ່ມີຫຍັງໃສ່ນຳພີ່ນ້ອງເນາະ. ນ້ຳໃນເພິ່ນກະໄປເອົາຢູ່ຫ້ວຍພຸ້ນ ກະຫາມມາພີ່ນ້ອງເອີຍ ມາຫົດ ພໍໄດ້ຫົດໄດ້ອັນນັ້ນເນາະພີ່ນ້ອງ. ນີ້ແຫຼະ ໜ້າສົງສານຢູ່ພີ່ນ້ອງເອີຍ. ຖ້າບ່າວບອຍເວົ້າຜິດປະການໃດ ກໍຂໍໂທດຂໍອະໄພນຳເດີພີ່ນ້ອງເອີຍ. ນີ້ແຫຼະ ເຮືອນຊານບ້ານຊ່ອງເພິ່ນກໍຢູ່ກັບລູກກັບເຕົ້າເພິ່ນເນາະພີ່ນ້ອງເນາະ. ໜ້າສົງສານເນາະພີ່ນ້ອງເນາະ. ມື້ນີ້ບ່າວບອຍກໍໄດ້ສອບຖາມເອື້ອຍເພິ່ນວ່າ ເພິ່ນບໍ່ມີເນາະພີ່ນ້ອງເອີຍ ໄຮ່ນາຕາກ້າເພິ່ນກໍບໍ່ມີ ເຂົ້ານ້ຳຈຳປາເພິ່ນກໍບໍ່ມີພີ່ນ້ອງເອີຍ. ລູກເຕົ້າເພິ່ນກໍອົດເຂົ້າອົດນ້ຳ ທັງພໍ່ທັງແມ່ນັ້ນແຫຼະ ອົດທຸກຄົນນະພີ່ນ້ອງເອີຍ. ສອງສາມມື້ແລ້ວພີ່ນ້ອງເອີຍ ເພິ່ນວ່າບໍ່ມີເຂົ້າກິນ. ຖ້າເພິ່ນຫາຂອງມາໄດ້ ເພິ່ນກໍໄປແລກເຂົ້າແລກນ້ຳເພິ່ນ. ຖ້າມີເງິນ 20 ພັນ ຄັນຜົວເພິ່ນຫາຂອງມາໄດ້ກໍໄດ້ຂາຍ ກໍເງິນ 20 ພັນກໍພໍໄດ້ໄປຊື້ເຂົ້ານຳເຂົາພີ່ນ້ອງເອີຍ. ເພິ່ນບໍ່ມີ ເພິ່ນທຸກເພິ່ນຍາກ ເພິ່ນລຳບາກພີ່ນ້ອງເອີຍ ເປັນຕາສົງສານເນາະ. ຖ້າ FC ທ່ານໃດສົງສານເພິ່ນກໍຕິດຕໍ່ທາງຊ່ອງບ່າວບອຍໄດ້ເນາະພີ່ນ້ອງເນາະ. ບ່າວບອຍຊິເປັນສະພານບຸນໃຫ້ພີ່ນ້ອງເອີຍ. ສົງສານລູກເຕົ້າເນາະ ບໍ່ມີເຂົ້າບໍ່ມີນ້ຳກິນສອງມື້ ເພິ່ນອົດເພິ່ນຢາກພີ່ນ້ອງເອີຍ. ສົງສານເດັກນ້ອຍ ສົງສານເບິດທຸກຄົນນັ້ນແຫຼະເນາະ. ໃນຄອບຄົວເພິ່ນກະຂາດຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ. ໄຟຜອກໄຟຟ້າກໍບໍ່ມີ ເຂົ້ານ້ຳກໍບໍ່ມີເນາະ ນ້ຳກໍໄປຂໍເພິ່ນເນາະ. ແບບວ່າເພິ່ນກໍມີໄປຫາຂໍກິນນຳຊາວບ້ານຊາວເມືອງນຳພີ່ນ້ອງເອີຍ. ມື້ນີ້ເພິ່ນບໍ່ໄດ້ອອກໄປໃສເນາະ ເພິ່ນຢູ່ເຮືອນກໍພໍດີພົບພໍ້ເພິ່ນພໍດີເນາະພີ່ນ້ອງ. ແຕ່ກໍເພິ່ນກໍໄປຫາຢູ່ຫາກິນຢູ່ພີ່ນ້ອງເອີຍ. ມີມື້ນີ້ແຫຼະເພິ່ນບໍ່ໄດ້ໄປຫາຢູ່ຫາກິນ ເພິ່ນກະເຫັນໄປແຕ່ຜົວເພິ່ນ ຄືວ່າແຫຼະ ມື້ນີ້ເພິ່ນລ້ຽງລູກ ກໍໄດ້ພໍ້ເພິ່ນພໍດີເນາະພີ່ນ້ອງ ກໍໄດ້ສອບຖາມຫຼາຍຢ່າງເນາະພີ່ນ້ອງເນາະ. ຖ້າບ່າວບອຍເວົ້າຜິດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງ. ມື້ນີ້ບ່າວບອຍກໍຊິຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ກາບຄຳວ່າສະຫວັດດີ ແລະ ສະບາຍດີພີ່ນ້ອງຢູ່ຝັ່ງລາວ ຝັ່ງໄທ ຕ່າງປະເທດ ກໍກາບຄຳວ່າສະຫວັດດີ ແລະ ສະບາຍດີພີ່ນ້ອງ.